ສະບາຍດີ, ກ່ອນອື່ນກໍຮຽນທາງອາຈານ ຊິສະນຸ ພຸດທະວົງ ເນາະ. ມື້ນີ້ພວກນ້ອງກຸ່ມສອງຊິມາລາຍງານກ່ຽວກັບການຍົກໂດຍການໃຊ້ເຄື່ອງອັດໄຮໂດລິກເນາະ. ກ່ອນອື່ນກໍຂໍແນະນຳຕົວເອງກ່ອນເນາະ. ຂ້ານ້ອຍຊື່ ທ້າວ ໄຊສະໝອນ ລາຊະວົງ. ນ້ອງຊື່ ເຂັ້ມພອນ ສູນພູ. ນ້ອງຊື່ ນາງ ທັນທຸລາ ໄທຍະຈິດ. ນ້ອງຊື່ ສອນອາຍາ ສຸວັນນະສານ. ນ້ອງຊື່ ທ້າວ ເພັດ ອິນທະວົງ. ໃນການຈຳລອງເນາະ ໂດຍການໃຊ້ເຄື່ອງອັດໄຮໂດລິກເນາະ ໃນຂັ້ນຕອນການກຽມເນາະ ອຸປະກອນເຮົາຈະມີ ມີສະແລງຢູ່ແປດອັນ, ມີສະແລງຢູ່ແປດອັນ ແລ້ວກະມີສາຍສະໂລມຢູ່ສີ່ອັນ ແລ້ວກະໄມ້ກະແລັມຢູ່ສອງອັນ ແລ້ວກະລວດຢູ່ສອງອັນໂຕນີ້ ແລ້ວກະຖ່ານໄຟສາຍຢູ່ໃນນີ້ ແລ້ວກະນ້ຳຫວານ, ນ້ຳຫວານກໍຄືຢູ່ໃນສະແລງ ຫຼືວ່າຖ່ານແຫຼວ ແລ້ວກະມີແກັສ ແລ້ວກະໄມ້ຂັດທີ່ຢູ່ນີ້ ແລ້ວກະມີກິບ, ກິບກໍຄືໂຕນີ້ ແລ້ວກະມີປືນກາວ. ເນາະ ຄືໃນຂັ້ນຕອນວິທີສ້າງເນາະ ເຮົາຈະນຳແກັສມາເນາະ, ເຮົາຈະນຳແກັສມາແລ້ວຕັດເປັນຮູບຮ່າງ ແລ້ວປະກອບເຂົ້າເປັນແຕ່ລະຊິ້ນສ່ວນ. ຈາກນັ້ນເຮົາກະເອົາທາດແຫຼວໃສ່ເນາະ, ລະຫວ່າງເອົາສະແລງໃສ່ ແລ້ວກໍເອົາທາດແຫຼວໃສ່. ໃນການສາທິດເນາະ ໃນການສາທິດເນາະ ເຮົາຈະຍົກວັດຖຸເນາະ ຫຼືວ່າຍົກນ້ຳໜັກ. ສ່ວນຕົວນີ້ເນາະ ຈະເປັນການໝູນ ຫຼືວ່າການ ຫຼືວ່າເຮົາຈະປະວັດຖຸໄວ້ບ່ອນໃດ ເຮົາກໍຈະໝູນໄປໝູນມາ. ຄຸນປະໂຫຍດ ແລະ ການນຳໃຊ້ເຂົ້າໃນຊີວິດປະຈຳວັນກໍຄື ຄຸນປະໂຫຍດໃຊ້ເປັນພາຫະນະໃນການເຄື່ອນຍ້າຍວັດຖຸເພື່ອຫຼຸດຜ່ອນແຮງງານຄົນ. ການນຳໃຊ້ໃນຊີວິດປະຈຳວັນກໍຄື ຄີບໄມ້, ຄີບເຫຼັກ ເພື່ອຢູ່ໃນໂຮງຈັກໂຮງງານ. ນີ້ຄືອັນຄຸນປະໂຫຍດ ແລະ ການນຳໃຊ້ໃນຊີວິດປະຈຳວັນ. ສະຫຼຸບເນາະ ກໍຄືໃນການເຂົ້າສູ່ບົດຮຽນເນາະ ເຮົາຈະໃຊ້ເລື່ອງກ່ຽວກັບກົດເກນປາສະການ ຫຼືວ່າເຄື່ອງອັດໄຮໂດລິກ ທີ່ໃຊ້ທາດແຫຼວເຂົ້າໃນການທົດລອງເນາະ ຫຼືວ່າຈຳລອງ. ມາຮອດນີ້ກໍການຈຳລອງຂອງກຸ່ມສອງກໍສິ້ນສຸດພຽງເທົ່ານີ້. ຂໍຂອບໃຈ.